າເວົ້າເລື່ອງຄວາມເຊື່ອ ຫຼື ຄວາມອາຖັນຂອງເສົາຕໍໝໍ້ທີ 11 ຂອງສະພານມິດຕະພາບໄທລາວ ຢູ່ຈັງຫວັດມຸກດາຫານກັບແຂວງສະຫວັນນະເຂດເນາະ ພໍ່ແມ່ພີ່ນ້ອງເນາະ. ຖ້າຊິຍ້ອນເວລາໄປໃນວັນທີ 22 ເດືອນກໍລະກະດາ ປີ ພ.ສ. 2548 ເນາະ ຫຼືວ່າວັນທີ 22 ເດືອນກໍລະກົດ ປີ 2005 ເນາະ ປີ 2005 ພໍ່ແມ່ພີ່ນ້ອງເນາະ. ເຫດການນີ້ຖືວ່າສ້າງຄວາມຕົກອົກຕົກໃຈ ຫຼືວ່າສ້າງຄວາມ ເຂົາເອີ້ນວ່າເລື່ອງຄວາມເຊື່ອນັ້ນນະ ພໍ່ແມ່ພີ່ນ້ອງເນາະ. ໃນເຫດການໃນວັນນີ້ ໃນວັນເວລາທີ່ບ່າວຄຳພັນລະບຸໄປເນາະ ກໍຄືວ່າເຄີຍເກີດເຫດການທີ່ຕອນສ້າງສະພານໃໝ່ໆນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເກີດເຫດການມີເຄນຫັກ ພໍ່ແມ່ພີ່ນ້ອງ ມີເຄນຫັກ ແລ້ວຫັກລົງມາທັບ ມີຜູ້ເສຍຊີວິດ ແລ້ວກໍມີຜູ້ສູນຫາຍໜຶ່ງຄົນ ບາດເຈັບ 11 ເສຍຊີວິດເກົ້າຄົນພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແລະ ຕາມຄວາມເຊື່ອນີ້ແມ່ນວ່າ ຄົນພື້ນທີ່ໄດ້ວ່າໄປສ້າງທັບ ບໍ່ວ່າຈະເປັນຮ່າງຊົງ ຫຼືວ່າເປັນໝໍ ເປັນຜູ້ທີ່ສື່ສານໄດ້ ອັນນີ້ຢ້ຳວ່າເປັນເລື່ອງຂອງຄວາມເຊື່ອເດີ ພໍ່ແມ່ພີ່ນ້ອງ ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ. ແຕ່ວ່າບໍ່ເຊື່ອເຮົາກໍບໍ່ລົບຫຼູ່ເນາະ. ໃນຄວາມເຊື່ອນັ້ນ ເຊື່ອວ່າໄປສ້າງທັບປາກຖ້ຳພະຍານາກເນາະ ພໍ່ແມ່ພີ່ນ້ອງເນາະ ໄປສ້າງທັບປາກຖ້ຳພະຍານາກ ໃນເສົາຕໍໝໍ້ທີ 11 ພໍ່ແມ່ພີ່ນ້ອງເນາະ. ທີ 11 ນີ້ແຫຼະ ເປັນຫຍັງຈຶ່ງຫຍິບຍົກຂຶ້ນມາເລົ່າ ມັນເຊື່ອມໂຍງກັບເຫດການທີ່ມີຜູ້ຍິງຊາວລາວນັ້ນແຫຼະ ທີ່ດັງເປັນຂ່າວກັນນັ້ນແຫຼະ ທີ່ນັ່ງລົດຕູ້ມາແລ້ວມາຈອດ ມາຈອດແລ້ວວ່າວິງວຽນວິນຫົວ ປວດຄື້ນ ປວດຮາກ ປວດຄື້ນໄສ້ວິນຫົວວ່າຊັ້ນຊະ. ແລ້ວກໍລົງມາ ແລ້ວກໍນັ້ນແຫຼະ ກໍດັ່ງທີ່ເຫດການເຮົາຮູ້ກັນເນາະ ເຂົາຕົກລົງໄປໃນຕໍໝໍ້ທີ 11 ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ດັ່ງນັ້ນເນາະ ຕາມຄວາມເຊື່ອ ຕາມທີ່ວ່າຄົນພື້ນທີ່ ພີ່ນ້ອງທັງຝັ່ງໄທຝັ່ງລາວ ຄວາມເຊື່ອທີ່ຍັງລາກລຶກລົງມານະ ເຊື່ອວ່າໃນເສົາຕໍໝໍ້ທີ 11 ນັ້ນ ເປັນປາກຖ້ຳຂອງພະຍານາກ ພໍ່ແມ່ພີ່ນ້ອງເນາະ ເປັນປາກຖ້ຳຂອງພະຍານາກ ທີ່ວິສະວະກອນ ແລະກະພວກ ເຂົາເອີ້ນວ່າຄົນງານກໍ່ສ້າງ ຫຼື ບໍລິສັດທີ່ຕອນສ້າງສະພານສ້າງຂົວແຫ່ງນີ້ນີ້ ໄປສ້າງທັບທີ່ປາກຖ້ຳຂອງພະຍານາກເນາະ. ໃນນັ້ນ ຖ້າຫຼາຍຄົນຕິດຕາມ ຫຼືວ່າເຄີຍຟັງເລື່ອງລາວນີ້ເນາະ ກະຄືວ່າເນາະ ເທປູນລົງຈັ່ງໃດກໍບໍ່ເຕັມຈັກເທື່ອ ເທປູນຈັ່ງໃດລົງບໍ່ເຕັມຈັກເທື່ອ ແລະ ມີເຫດການຫຼາຍໆຢ່າງ ດັ່ງທີ່ກ່າວມາເບື້ອງຕົ້ນເນາະ ຈົນມີຜູ້ເສຍຊີວິດ ມີຜູ້ສູນຫາຍ ແລະ ມີຜູ້ບາດເຈັບພຸ້ນແຫຼະ ຈົນໄດ້ນຳທີ່ເຂົາເອີ້ນວ່າທີ່ມາວ່າໄດ້ມາສ້າງສານພະຍານາກ ອານັນຕະນາຄະລາດເນາະ ຢູ່ທາງຝັ່ງມຸກດາຫານເນາະ ສ້າງສານເຈົ້າພະຍານາກ ເພື່ອເປັນທີ່ສັກກາລະບູຊາ ເພື່ອເປັນທີ່ຕາມຍຶດໜ່ຽວທາງຄວາມເຊື່ອອີ່ຫຍັງແຫຼະ ຕາມແກ້ສານບານບົນອີ່ຫຍັງກໍວ່າກັນໄປເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ຕາມຄວາມເຊື່ອ ພໍ່ແມ່ພີ່ນ້ອງ ບໍ່ເຊື່ອມັນກໍເປັນຕາເຊື່ອອັນນີ້ເນາະ. ຊຶ່ງວ່າເຖິງແມ່ນວ່າຈະ ເຂົາເອີ້ນວ່າວິທະຍາສາດບໍ່ສາມາດຢັ້ງຢືນໄດ້ເນາະ ວິທະຍາສາດບໍ່ໄດ້ຮັບຮອງເນາະວ່າ ເລື່ອງນັ້ນນີ້ ຕາມຫຼັກວິທະຍາສາດເນາະ ໃນເສົາຕໍໝໍ້ທີ 11 ເພິ່ນກໍວ່າ ມັນກໍມີຫຼາຍສິ່ງຫຼາຍຢ່າງເນາະ ເພາະວ່າໃນພື້ນໃຕ້ແມ່ນ້ຳໂຂງນີ້ ມັນຈັກຊິເປັນຮູບຊົງຈັ່ງໃດແນ່ເນາະ ມັນອາດຈະເປັນໂສກ ເປັນເຫວ ເປັນຫີນ ເປັນກວດ ເປັນຖ້ຳ ເປັນອຸໂມງ ໃນພູມິສາດຂອງພູມິປະເທດຂອງໃຕ້ນ້ຳເນາະ ເພາະວ່າແມ່ນ້ຳໂຂງເປັນແມ່ນ້ຳທີ່ໃຫຍ່ ກວ້າງໃຫຍ່ເນາະ ພໍ່ແມ່ພີ່ນ້ອງເນາະ. ຊຶ່ງກະທາງວິທະຍາສາດແນ່ນອນເພິ່ນບໍ່ເຊື່ອຢູ່ແລ້ວ ກະຈົນເພິ່ນກໍເຮັດຫຼັກ ເຂົາເອີ້ນວ່າຫຼັກກົນໄກວິສະວະກຳ ຫຼືວ່າໃຊ້ເທັກນິກທາງວິທະຍາສາດນີ້ ຈົນສາມາດສ້າງຕໍໝໍ້ນັ້ນຂຶ້ນມາໄດ້ ພໍ່ແມ່ພີ່ນ້ອງເນາະ ຈົນສາມາດສ້າງຕໍໝໍ້ນັ້ນຂຶ້ນມາໄດ້ ແລະ ນະປັດຈຸບັນນີ້ມັນກໍເລີຍນັ້ນແຫຼະ ມີອາຖັນເລື່ອງຄົນວ່າເຫັນ